ຜູ້ຍິງຫ້າແບບທີ່ຜູ້ຊາຍບໍ່ຄວນເອົາມາເປັນເມຍ. ແບບທີໜຶ່ງນັ້ນກໍຄື ຜູ້ຍິງອາລົມຮ້າຍ. ຜູ້ຍິງອາລົມຮ້າຍກໍຄືຜູ້ຍິງທີ່ວ່າຜິດກັນຍາມໃດກໍຄືໂທຫາພໍ່ຫາແມ່, ໂທຫາພີ່ຫານ້ອງ, ໂທຫາໝູ່ຫາຄູ່ ແລະ ໂພສລົງເຟສບຸກ, ໂພສລົງຕິກຕັອກ ປະຈານຜົວຂອງຕົນເອງເນາະ, ເຮັດໃຫ້ສັງຄົມຮັບຮູ້ເຖິງຄວາມສຳພັນຂອງຄອບຄົວຕົນເອງໄປໃນແງ່ທີ່ມັນລົບ. ແລະ ຢ່າງທີສອງ, ຜູ້ຍິງທີ່ເຫັນແກ່ຕົວ. ຕ້ອງເຂົ້າໃຈວ່າຕ້ອງສາມາດລົມກັນໄດ້ທັງເລື່ອງຄວາມສຸກ ແລະ ກໍເລື່ອງຂອງບັນຫາ. ບໍ່ແມ່ນວ່າອີ່ຫຍັງດີລະແມ່ນຕົນເອງ, ອັນໃດຊົ່ວລະແມ່ນຄົນອື່ນ, ອັນໃດມີຄວາມສຸກລະຕົວເອງຍາດເອົາ ຍາດເອົາ. ແຕ່ອັນໃດທີ່ວ່າມັນທຸກທໍລະມານລະໃຫ້ອີກຝ່າຍ, ບໍ່ເຫັນອົກເຫັນໃຈຄົນອ້ອມຂ້າງ, ເຫັນແກ່ຕົວສຸດໆ. ຜູ້ຍິງປະເພດນີ້ບໍ່ຄວນຈະເອົາມາເປັນເມຍ. ແລະ ຢ່າງທີສາມນັ້ນກໍຄື ຜູ້ຍິງທີ່ວ່າໃຊ້ຈ່າຍຟຸມເຟືອຍ, ບໍ່ປະຢັດເງິນເນາະ, ຢາກກິນຫຍັງກໍກິນ, ຢາກໃຊ້ຫຍັງກໍໃຊ້, ໂດຍທີ່ບໍ່ຄິດເຖິງອະນາຄົດຂອງຕົນເອງ, ບໍ່ເຄີຍຄິດທີ່ຈະຫາເງິນຊ່ວຍຄອບຄົວ, ບໍ່ເຄີຍຄິດທີ່ຈະເລີ່ມຕົ້ນອັນໃດອັນໜຶ່ງ ເພື່ອເຮັດໃຫ້ຕົນເອງມີຄຸນຄ່າ. ຜູ້ຍິງປະເພດນີ້ເຖິງຊິຄົບໄປຫຼາຍປີ ກໍບໍ່ເຮັດໃຫ້ຊີວິດດີຫຍັງຂຶ້ນ. ແລະ ແບບທີສີ່ນັ້ນກໍຄື ຜູ້ຍິງທີ່ວ່າມັກນິນທາ, ມັກປຽບທຽບ ແລ້ວກໍມັກຈັບຜິດ, ມັກປຽບທຽບວ່າເຈົ້ານີ້ບໍ່ດີຄືຜູ້ນີ້ຜູ້ນັ້ນ, ມັກປຽບທຽບໃສ່ແຟນເກົ່າ, ປຽບທຽບໃສ່ຜົວຜູ້ນີ້, ປຽບທຽບໃສ່ຜົວຜູ້ນັ້ນ. ຜູ້ຍິງປະເພດນີ້ມີແຕ່ຈະເຮັດໃຫ້ຜິດຖຽງກັນ, ເອົາກັນໄປຊີວິດກໍບໍ່ມີຄວາມສຸກ. ແລະ ແບບທີຫ້າ ຜູ້ຍິງທີ່ບໍ່ຊື່ສັດ ແລະ ບໍ່ຈິງໃຈ. ຜູ້ຍິງປະເພດນີ້ຖ້າເອົາມາເປັນເມຍ ມັນຈະບໍ່ເຮັດໃຫ້ຄອບຄົວເຮົາເປັນມິດ, ມັນຈະເຮັດໃຫ້ເປັນສັດຕູກັນ, ມັນຈະເຮັດໃຫ້ມີການແຂ່ງຂັນກັນ. ເຖິງເຮົາຊິເອົາກັນໄປ ກໍຮ່ວມຈິດຮ່ວມໃຈກັນໄປຕໍ່ບໍ່ໄດ້, ຈະເຮັດໃຫ້ສະພາບຄອບຄົວມັນຫຍຸ້ງຍາກ ແລະ ທີ່ສຳຄັນນັ້ນກໍຄືຈະເລີກຍາກ. ສາມາດເຂົ້າໄປຕິດຕາມຊ່ອງທາງອື່ນໆຂອງເມໄດ້. ຂໍຂອບໃຈ.